ດ້ຍິນຄຳທີ່ເຈົ້າຖາມມາວ່າມື້ໃດຈະແຕ່ງ ເປັນຄຳຖາມທີ່ມັນຮຸນແຮງ ສຽບແທງໃຈອ້າຍ ເຊົາສຸດຖ່າຍຮູບໄປກ່ອນ ຊິໄດ້ບໍ່ແທນຮູບປົກໂປໄຟ ຖານະອ້າຍຈົນເກີນໄປ ເຫັນໃຈອ້າຍແດ່ ກໍຢາກແຕ່ງໃຫ້ມັນແລ້ວສາ ຢ້ານເຈົ້າມີຄົນໃໝ່ ຢ້ານເຈົ້າປ່ຽນໃຈຖິ້ມອ້າຍ ຢ້ານບໍ່ທົນຮ່ວມທາງ ຢູ່ຮ່ວມທຸກກັບອ້າຍກ່ອນເດີ້ ນອນຮ່ວມໝອນຢູ່ຫ້ອງຫ່າງໆ ຢ່າໃຫ້ຮັກສອງເຮົາຕ້ອງພັງ ກ່ອນມີພ້ອມທຸກຢ່າງ ຟ້າສ້າງໃຫ້ຄູ່ກັນແລ້ວ. ເອົາເນາະ ທັກທາຍສະບາຍດີ ມິດຮັກແຟນເພງ ແລະ ແຟນລາຍການທຸກໆທ່ານເນາະ ງານແຕ່ງເຮົາ ນັ້ນ ເອົາເນາະ ຂໍຕ້ອນຮັບທ່ານເຂົ້າສູ່ລາຍການບ່າວພອນ Channel ເດີ້ ເພິ່ນວ່າລາຍການຂອງຄົນຍຸກໃໝ່ເດີ້ພີ່ນ້ອງເດີ້. ເອົາເນາະ ເຮົາຊິບໍ່ ເອົາເນາະ ແລະຕອນນີ້ຮັບດຳເນີນລາຍການໂດຍບ່າວພອນເນາະ ຈະຢູ່ກັບບ່າວພອນເປັນປະຈຳ ເປັນປະຈຳເນາະ ທຸກໆວັນ ແຕ່ວັນຈັນຮອດວັນອາທິດເນາະ ເລີ່ມແຕ່ເວລາ 20 ໂມງ 00 ເດີ້ ຮອດ 21 ໂມງ 00. ອີກ 10 ປີ ຢ່າຟ້າວຖອນໃຈໄປກ່ອນ ຢູ່ໃຫ້ກຳລັງໃຈອ້າຍ ພໍ່ແມ່ອ້າຍ ເອົາເນາະ ບໍ່ມີໃຫ້ ມາຢູ່ນຳກັນ 1 ຊົ່ວໂມງເຕັມໆເດີ້ພີ່ນ້ອງເດີ້ ທີ່ມາມອບສຽງໂອ້ ສຽງລຳ ສຽງແຄນ ແລ້ວກະສຽງເພງ ໃຫ້ພີ່ນ້ອງໄດ້ຟັງນຳກັນນະ ແລ້ວກະຫອບຄວາມມ່ວນຄວາມຊື່ນ ມາຝາກມາຕ້ອນເນາະ ມາຕ້ອນພໍ່ແມ່ພີ່ນ້ອງໄດ້ຟັງນຳກັນເດີ້. ເອົາເນາະ ແລ້ວກະທັກທາຍສະບາຍດີອີກກັນເທື່ອໜຶ່ງເດີ້ພີ່ນ້ອງນະ ບໍ່ວ່າຈະເປັນແມ່ຄ້າຊາວຂາຍ ກຳມະກອນແບກຫາມສາມລໍ້ ຊາວໄຮ່ຊາວນາເນາະ ແລ້ວກະຊາວກະສິກອນ. ເອົາເນາະ ຫຼືວ່າເປັນຄູອາຈານ ກັນແລ້ວ ທະຫານຕຳຫຼວດເນາະ ຮັກແພງເອົາກັນ ນັກຮຽນນັກສຶກສາ ໂຊເຟີສາຍໃຕ້ສາຍເໜືອ ແລ້ວກະບໍ່ລືມເນາະ ທາງທີມງານແທັກຊີເພິ່ນນະ ແທັກຊີນຳເດີ້ ອ້າຍນ້ອງແທັກຊີເຮົາຢູ່ໃສເນາະ ເຖິງເຮົາຊິ ນະ ຖືວ່າຂັບແທັກຊີເປັນອາຊີບທີ່ ເບິ່ງແຍງເຈົ້າ ໃສສະອາດເດີ້ ຊຸດສາວທີ່ເຈົ້າຢາກໃສ່ ຈອງໄວ້ສາກ່ອນ ບໍ່ໄດ້ເຮັດໃຫ້ໃຜເດືອດຮ້ອນເນາະ ແທັກຊີເນາະ. ເອົາເນາະ ແມ່ນໃຜໄປໃສມາສາຍ ກໍຕິດຕໍ່ຫາເພິ່ນໄດ້ເດີ້ພີ່ນ້ອງເນາະ. ບໍ່ວ່າແຕ່ພີ່ນ້ອງມາແຕ່ຕ່າງແຂວງ ບໍ່ມີລົດໄປຮັບ ກໍເອີ້ນເພິ່ນໄປໄດ້ ເອີ້ນໄປຮັບໄດ້ເດີ້. ເອົາເນາະ ເບີເພິ່ນກໍຄື 020976699 98 ທາງທ້າຍເນາະ ພໍ່ແມ່ພີ່ນ້ອງເນາະ. ຊິບໍ່ປະບໍ່ຖິ້ມ ເອົາເນາະ ກ່ອນເຮົາຊິໄປຟັງຜົນງານເພງ ເຮົາກໍບໍ່ລືມນະ ໄປຟັງເພງເຮົາກໍບໍ່ລືມອຸປະຖຳຄ້ຳຊູລາຍການຂອງເຮົາເນາະ ນັ້ນກໍຄືຢາລ້າງຢາໝາກຕອຍ ແລ້ວກໍຢາລ້າງຂີ້ໝ້ຽງເດີ້. ລົດໃຜຕິດຢາໝາກຕອຍ ລົດໄປໃສມາໃສກໍບໍ່ມີຄວາມໝັ້ນໃຈເນາະ ພີ່ນ້ອງເນາະ. ໃຫ້ກັບຄົນ ໃຫ້ເອົານ້ຳຢາເພິ່ນໄປລ້າງເດີ້ ພໍ່ແມ່ພີ່ນ້ອງເນາະ. ລ້າງແລ້ວເປັນຈັ່ງໃດເນາະ ຢາໝາກຕອຍກະອອກເດີ້ ລົດສະອາດງາມເນາະ. ລົດໃຜຕິດຢາໝາກຕອຍ ເປັນຄາບເປື້ອນເນາະ ເອົາໄປລ້າງ ມັນສະອາດເດີ້ ພໍ່ແມ່ພີ່ນ້ອງເນາະ. ຄົນຮັກລົດເພິ່ນວ່າ. ກ່ອນຈາກ ເນາະ ແລ້ວກະ ອ້າຍຍັງໄດ້ ນ້ຳຢາລ້າງຫຍັງເນາະ ລ້າງ ຮັກດຽວ ນ້ຳຢາລ້າງຂີ້ໝ້ຽງເດີ ພໍ່ແມ່ພີ່ນ້ອງນະ. ຕິດຂີ້ໝ້ຽງມາຫຼາຍປີ ລ້າງຈັ່ງໃດ ລ້າງຜະລິດຕະພັນໂຕໃດກໍບໍ່ອອກເນາະ. ໃຫ້ລອງເປີດໃຈໃຊ້ຢູ່ນ້ຳຢາລ້າງຂີ້ໝ້ຽງຂອງເພິ່ນເດີ ພີ່ນ້ອງນະ. ປານນີ້ນ້ອງຄົງພະວົງ ເອົານະ ບໍ່ວ່າແຕ່ລົດ ບໍ່ວ່າແຕ່ລາງນະ ເຄື່ອງໃຊ້ຂອງສອຍນຳເຮືອນເນາະ ຂຶ້ນຂີ້ໝ້ຽງ ຂຶ້ນສະໜິມ ແລ້ວກໍເອົານ້ຳຢາຂອງເພິ່ນໄປລ້າງນະ. ຮູບນ້ຳຢາຊິເອົາຂຶ້ນໜ້າຈໍເດີພີ່ນ້ອງເດີ ຊ່ວຍອຸດໜູນເພິ່ນແດ່ເດີ. ເອົານະ ເຮົາຊິໄປຟັງເພງທາງ FC ເພິ່ນຂໍມາເນາະພີ່ນ້ອງເນາະ. ຢູ່ທາງຊ່ອງກະຕິກາຕັອກເນາະ ແລ້ວກະທາງຊ່ອງຢູທູບເດີ ພໍ່ແມ່ພີ່ນ້ອງນະ. ເພິ່ນຂໍເພງ ຂໍເພງແດ່ເດີບ່າວພອນເດີ ຂໍເພງກຳລັງໃຈຂ້າງຫູນະ ຮ້ອງໂດຍອ້າຍແຈັກເນາະ ອ້າຍສາຍນ້ຳມອງເດີ ຂໍອະນຸຍາດແດ່ເດີອ້າຍແຈັກເດີ. ຢ່າລືມຟັງສຽງເພງອ້າຍ ບົດເພງກຳລັງໃຈຂ້າງຫູ ເປັນບົດເພງທີ່ສື່ສານເຖິງກຳລັງໃຈນະ. ມາກອງນີ້ເທີ ນ້ອງຈົ່ງໄດ້ນອນຝັນດີເຖີດນາແກ້ວຕາ ຂໍນ້ອງ ເອົານະ ຜູ້ເປັນຜົວເນາະ ໄປວຽກໄປງານ ຫຼືວ່າຜູ້ເປັນຜູ້ບ່າວເນາະ ໄປວຽກໄປງານມາເນາະ ຫາເງິນຫາຄຳມາເມື່ອຍເນາະ ເຫັນເຈົ້າໂທຫາ ເຫັນເຈົ້າແຊັດຫາເນາະ ກະມີກຳລັງໃຈແລ້ວ ກະເຊົາເມື່ອຍແລ້ວວ່າຊັ້ນເອີຍ. ເຫັນເຈົ້າອາໂຫຼມາ ໂອ້ ທາງພີ້ກະອາໂຫຼກັບເນາະ ໂອ້ຍ ເຊົາເມື່ອຍເລີຍເດີ. ເອົານະ ແມ່ນໃຜມີຊູ້ມີແຟນໄປເຮັດວຽກຢູ່ຕ່າງບ້ານຕ່າງເມືອງຕ່າງແຂວງ ແລະກະຕ່າງແດນ ກະບໍ່ລືມເນາະ ຮອດເວລາວ່າງເວລາພັກຜ່ອນ ກະໃຫ້ໂທຢາມກັນແດ່ເດີ ບໍ່ລືມເນາະ ບໍ່ລືມສົ່ງກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ເລີຍນາງງອນ ພີ່ໝາຍເປັນຄູ່ຄຽງໝອນ ຮ່ວມບັງອອນຕະຫຼອດຊີວາ ເນາະ. ເລື່ອງກຳລັງໃຈເປັນສິ່ງສຳຄັນເດີ ເວົ້າເລື່ອງຜູ້ບ່າວຜູ້ສາວນະ ແຕ່ວ່າບ່າວໂຄສົກກະຢາກມີກຳລັງໃຈຢູ່ເດີ ແຕ່ວ່າອັນນີ້ກະຂາດກຳລັງໃຈຢູ່ເດີ ຍັງບໍ່ທັນມີໃຜມາດູແລເນາະ. ເອົານະ ແມ່ນໃຜສົນໃຈກະຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງນະ. ຂໍນ້ອງຢ່າລືມລາ ເອົາເນາະ ເຮົາໄປຟັງຜົນງານເພງເພິ່ນ FC ເພິ່ນຂໍເລີຍເດີ ຜົນງານເພງກຳລັງໃຈຂ້າງຫູ ຮ້ອງໂດຍອ້າຍແຈັກ ສາຍນ້ຳມອງເດີ ແບບມ່ວນໆ ມ່ວນໆ ໂອ້ຍ. ອາໂຫຼ ຄົນດີ ເຮັດຫຍັງຢູ່ນໍ ນ້ອງຫຼ້າກິນເຂົ້າແລ້ວບໍ່ ບໍ່ໄດ້ຕິດຕໍ່ຫາກັນກໍນານ ສຸດທີ່ຄິດຮອດ ໃຈມັນບອກໃຫ້ໂທສື່ສານ ຂໍແຮງເພີ່ມພູມຕ້ານທານ ສື່ສານສຳພັນຂ້າງຫູ ຄິດຮອດໂສມຕຣູທຸກລົມຫາຍໃຈ ເຮັດວຽກເມື່ອຍລ້າພຽງໃດ ຢ່າຫວັ່ນໄຫວເດີ ຈົ່ງຍິ້ມສູ້ ໄດ້ຍິນຄຳນີ້ຂອງເຈົ້າຢູ່ຂ້າງຫູ ບັນດານໃຫ້ມີແຮງສູ້ ຕ້ອງຢູ່ເພື່ອຄົນບາງຄົນ ສັບສົນເຫຼືອເກີນໜ້າທີ່ການງານ ອົດທົນທົນຜ່ານ ສູ້ງານດ້ວຍຄວາມຂະຫຍັນ ຂໍພຽງແຕ່ນາງ ສອບບາງບາງ ນ້ອງຢ່າແປຜັນ ໃຫ້ເຈົ້າລໍຄອຍວັນນັ້ນ ວັນແຕ່ງງານຄົງອີກບໍ່ໄກ. ຮູ້ບໍ່ ສາບໄວ້ຫົວໃຈຫ່ວງຫາ ເຖິງຢູ່ໄກກັນກະຢ່າ ພຽງສ່ຽວເວລາແຊັດມາກະໄດ້ ຂໍໃຫ້ຮູ້ວ່າຄົນຮັກຂ້າເຂົາຍັງມີໃຈ ເຖິງຈະຢູ່ໄກແສນໄກ ຂໍກຳລັງໃຈຢູ່ຂ້າງໆຫູ. ສັບສົນເຫຼືອເກີນໜ້າທີ່ການງານ ອົດທົນທົນຜ່ານ ສູ້ງານດ້ວຍຄວາມຂະຫຍັນ ຂໍພຽງແຕ່ນາງສອບບາງບາງ ນ້ອງຢ່າແປຜັນ ໃຫ້ເຈົ້າລໍຄອຍວັນນັ້ນ ວັນແຕ່ງງານຄົງອີກບໍ່ໄກ. ຮູ້ບໍ່ ສາບໄວ້ຫົວໃຈຫ່ວງຫາ ເຖິງຢູ່ໄກກັນກະຢ່າ ພຽງສ່ຽວເວລາແຊັດມາກະໄດ້ ຂໍໃຫ້ຮູ້ວ່າຄົນຮັກຂ້າເຂົາຍັງມີໃຈ ເຖິງຈະຢູ່ໄກແສນໄກ ຂໍກຳລັງໃຈຢູ່ຂ້າງໆຫູ. ເອົາເນາະ ຜົນງານເພງກຳລັງໃຈຂ້າງໆຫູເນາະ ກະຈົບລົງໄປແລ້ວເດີ. ເພິ່ນວ່າ ເຖິງວ່າເຈົ້າຢູ່ໄກກະຢ່ານະ ເຖິງວ່າເຈົ້າຢູ່ທາງໃດກະຕາມ ກະຂໍໃຫ້ເຈົ້າເວລາວ່າງນະ ຂໍໃຫ້ເຈົ້າອາໂລມາ ຫຼືວ່າແຊັດມາ ພິມຂໍ້ຄວາມມາຫານະ ອ້າຍກະດີໃຈແລ້ວ ກະເຊົາເມື່ອຍແລ້ວເນາະ ພີ່ນ້ອງນະ. ແລະທາງນ້ອງສາວເດີ ຝາກໃຫ້ທາງຜູ້ສາວເດີ ບໍ່ລືມເດີ ບໍ່ລືມຄົນທີ່ຢູ່ໄກ ຫາເງິນຫາຄຳຢູ່ໝ່ອງໄກເດີ ເພິ່ນວ່າ ກຳລັງໃຈຂ້າງໆຫູ ເພິ່ນວ່າ ໂສດທັງຕົວທັງໃຈ. ອໍເນາະ ຈັ່ງໃດກໍຂອບອົກຂອບໃຈເດີ ທາງ FC ເພິ່ນເນາະ ເຂົ້າມາຊົມແຕ່ຕົ້ນຈົນຈົບເນາະ ຈົນຈົບລາຍການເຮົາເນາະ. ເອົາເນາະ ໄລຍະທຳອິດນີ້ ສະແດງວ່າຈົບກັນ ແປັບໜຶ່ງ ຈັ່ງ ສາວບ້ານໃດນຳສະບາຍ ເອົາເນາະ ມີເວລາເຮົາຈະມາຕໍ່ໄລຍະທີສອງເດີ ບໍ່ລືມພໍ່ແມ່ພີ່ນ້ອງເຂົ້າມາເບິ່ງ ເຂົ້າມາຊົມ ເຂົ້າມາຟັງໃນໄລຍະທີສອງເດີ ໄລຍະທີໜຶ່ງເບິດເວລາ ເວລາເບິດເລີຍເດີພີ່ນ້ອງເດີ. ເອົາເນາະ ຂອບໃຈເດີພີ່ນ້ອງເດີ.